ຈະມາແນະນຳວິທີການນຳຂໍ້ມູນເຂົ້າລະບົບ ແລ້ວກໍວິທີການສ້າງບັດລົງຄະແນນ. ກ່ອນທີ່ເຮົາຈະສ້າງບັດລົງຄະແນນ ເຮົາຕ້ອງມີຂໍ້ມູນ ກໍຄືເນາະ ມີລະບົບສຳຫຼວມເນາະ ມີໄຟເປົ່າເນາະ ແລ້ວກະມີລາຍຊື່ກຸ່ມທີ່ເຮົາແບ່ງ ສົມມຸດຕົວຢ່າງເນາະ ໃນກຸ່ມໜຶ່ງກະຂະແໜງຈັດຕັ້ງກວດກາເນາະ ຂອງການໃດໜຶ່ງເນາະ ຄືມີທັງໝົດຫ້າທ່ານເນາະ ແບ່ງເປັນໜຶ່ງກຸ່ມເນາະ. ວິທີການແບ່ງກຸ່ມກໍຄືຕ່ຳສຸດບໍ່ໃຫ້ຫຼຸດຫ້າ ແລ້ວກໍສູງສຸດບໍ່ໃຫ້ເກີນ 30 ຄົນຕໍ່ໜຶ່ງກຸ່ມ. ຖ້າຂະແໜງໃດມີຈຳນວນຄົນໜ້ອຍກວ່າຫ້າ ແມ່ນໃຫ້ໄປໂຮມກັບຂະແໜງທີ່ມີລັກສະນະໜ້າວຽກທີ່ຄ້າຍຄືກັນເນາະ ຈຶ່ງສາມາດປະເມີນຮ່ວມເປັນກຸ່ມດຽວກັນໄດ້ເນາະ. ມາຍົກຕົວຢ່າງຂະແໜງຈັດຕັ້ງເນາະ ເຮົາຕ້ອງມີຂໍ້ມູນເທົ່ານີ້ກ່ອນເນາະ ຄືຊື່ ນາມສະກຸນ ລະຫັດລັດຖະກອນຖ້າມີ ວັນເດືອນປີ ສັງກັດລັດ ຕຳແໜ່ງ ບ່ອນສັງກັດເນາະ. ຫຼັງຈາກນັ້ນເຮົາມາເປີດລະບົບ. ວິທີເຊບມັນຈະມີສອງແບບເນາະ ກໍຄື ອັນໜຶ່ງເຮົາກັອບປີ້ລະບົບ ກັອບປີ້ລະວາງເນາະ ວາງໄວ້ເລີຍເນາະ. ຫຼັງຈາກນັ້ນປ່ຽນຊື່ ໃສ່ຊື່ຕາມຂະແໜງການ ຕົວຢ່າງ ອັນນີ້ຊະເນາະ. ແລ້ວເຮົາກໍມາສ້າງໄຟລ໌ໃໝ່ ແລ້ວກໍໃສ່ຊື່ເນາະ. ຫຼັງຈາກນັ້ນກໍເປີດໄຟລ໌ກຸ່ມຂຶ້ນມາ ນີ້ ໄຟລ໌ລະບົບກຸ່ມ. ຫຼັງຈາກນັ້ນເຂົ້າໄປທີ່ຊີດຂໍ້ມູນທົ່ວໄປ ຈະມີລາຍລະອຽດ ຊື່ ນາມສະກຸນ ລັດຖະກອນ. ຫຼັງຈາກທີ່ເຮົາເປີດໄຟລ໌ກຸ່ມເຮົາມາແລ້ວເນາະ ເຮົາກໍມາເອົາຂໍ້ມູນເຂົ້າ ຄືກຸ່ມນີ້ ກໍຄືສະເລັກເອົາແຕ່ຊື່ ນາມສະກຸນ ຮອດວັນເດືອນປີ ສັງກັດລັດ. ຄລິກຂວາ ກັອບປີ້ ເຂົ້າມາລະບົບ ເອົາມາວາງໄວ້ໃນລະບົບແບບນີ້. ຫຼັງຈາກນັ້ນມາເລືອກປະເພດຂອງລັດຖະກອນເນາະ ປະເພດຂອງພະນັກງານລັດຖະກອນ ຄືຕົວຢ່າງນີ້ເນາະ ເປັນຫົວໜ້າຂະແໜງຝ່າຍບໍລິຫານ ຫົວໜ້າຂະແໜງປະເພດຫ້າ ນີ້ເປັນຮອງຂະແໜງຝ່າຍບໍລິຫານຄືກັນ ປະເພດຫົກ ວິຊາການ. ຫຼັງຈາກນັ້ນກໍກັອບໜ້າທີ່ຮັບຜິດຊອບ ແລະ ບ່ອນສັງກັດມາ ຄືໄຟລ໌ທີ່ເຮົາແບ່ງກຸ່ມໄວ້ນີ້ເນາະ. ໄຟລ໌ແບ່ງກຸ່ມຈະເປັນໄຟລ໌ເອັກເຊວທຳມະດາ ແຕ່ໄຟລ໌ລະບົບຈະເປັນສູດທີ່ເພິ່ນຂຽນຟິກໄວ້ເນາະ ເຮົາບໍ່ສາມາດແກ້ໄຂຂໍ້ມູນໄດ້. ຫຼັງຈາກເຂົ້າມາແລ້ວ ເຮົາໃສ່ຂໍ້ມູນທົ່ວໄປ ແບບນີ້ຖືວ່າສຳເລັດເນາະ. ອ່ານຂໍ້ມູນທົ່ວໄປ ແລ້ວກໍສ້າງໃບລົງຄະແນນ ຕ້ອງມາທີ່ຊີດໃບລົງຄະແນນ ຈະບໍ່ເຫັນລາຍຊື່ເນາະ. ເຮົາກໍມາເລືອກແອັດລາຍຊື່ແຕ່ລະທ່ານເຂົ້າ ຈະບໍ່ເຫັນລາຍຊື່ ເຮົາຕ້ອງເລືອກ ລາກຕົວນີ້ຂຶ້ນໄປ ກົດມາທີລະທ່ານ ຈະສັງເກດເຫັນວ່າຈະມີຕົວເລກສັນຍະລັກລະດັບໃນໆ ກໍຄືມີແຕ່ລະດັບ 1 ຮອດລະດັບ 5 ແບ່ງຕາມປະເພດຜູ້ບໍລິຫານ ແລະກໍວິຊາການ. ນີ້ ການສ້າງໃບລົງທະບຽນມັນສຳເລັດເນາະ. ວິທີການທີ່ຈະອອກມາປິ່ນເນາະ ກໍຄືເຂົ້າມາທີ່ຊີດການລົງຄະແນນ ແບບນີ້ເນາະ. ຫຼັງຈາກນັ້ນລະ copy copy ໜ້ານີ້ນີ້ເນາະ ຊີດການລົງຄະແນນນີ້ copy ຂໍ້ມູນໄວ້ເນາະ ໄປສ້າງໄຟລ໌ຢູ່ຂ້າງນອກ ສ້າງໄຟລ໌ໃໝ່ ໃສ່ຊື່ວ່າ ສ້າງໄຟລ໌ Excel ເນາະ ໃສ່ຊື່ວ່າບັດລົງຄະແນນ. ກຸ່ມ 2 ຊະເນາະ ຕົວຢ່າງ. ຈາກນັ້ນກໍເປີດໄຟລ໌ດັ່ງກ່າວຂຶ້ນມາ ວາງໂດຍຄວາມກວ້າງຄື Special ແບບນີ້. ບາງວິນໂດມັນຈະບໍ່ໃຫ້ມີຕົວເລືອກວາງແບບນີ້ ບາງວິນໂດຈະມີ ແຕກຕ່າງກັນໜ້ອຍໜຶ່ງ. ສັງເກດເຫັນວ່າແຖບສີດຳມັນຈະບໍ່ມາ ບາງວິນໂດກໍມາເນາະ ຕົວຢ່າງວິນໂດ 10 ແລ້ວກໍ Microsoft Office 2013 ຫຼືວ່າ 2010 ຂຶ້ນເນາະ ຕົວຂີດຫຼາຍໆມັນຈະມານຳເນາະ ແຕ່ຕົວນີ້ເປັນວິນໂດ 7 ມັນຈະບໍ່ມາ ເຮົາກໍຕ້ອງມາໃສ່ສີເອົາເນາະ ຄືເບິ່ງໃນລະບົບ. ສຳລັບຜູ້ມີຕຳແໜ່ງບໍລິຫານນີ້ ຈະປະເມີນຕາມຄວາມຮູ້ຄວາມສາມາດໃນເກົ້າຂໍ້ເນາະ ສາມຂໍ້ສຸດທ້າຍນີ້ຈະບໍ່ປະເມີນເນາະ ເຮົາກໍມາທາສີໄວ້. ກະດານຜົນສຳເລັດກະສີດຳ ຜູ້ມີຕຳແໜ່ງບໍລິຫານ ບໍ່ໄດ້ຖືກປະເມີນເນາະ ສຳລັບວິຊາການ ວິຊາການຈະປະເມີນຫົກດ້ານ ຄືວິຊາການ ຄືສີ່ດ້ານທຳອິດຂອງຄວາມຮູ້ຄວາມສາມາດບໍ່ຖືກປະເມີນ ເຮົາມາທາສີ. ສີ່ດ້ານ ສອງດ້ານ ສອງດ້ານຂອງຄວາມຮູ້ຄວາມສາມາດນີ້ບໍ່ຖືກປະເມີນ. ດ້ານຜົນສຳເລັດ ສີ່ດ້ານທຳອິດບໍ່ຖືກປະເມີນ. ແລ້ວກໍໜຶ່ງດ້ານສຸດທ້າຍບໍ່ຖືກປະເມີນ. ອັນນີ້ເນາະ ລະບົບຈະຄືກັນເນາະ ປຽບທຽບກັນແບບນີ້. ຫຼັງຈາກນັ້ນກໍມາລົບນຳເບີອອກເນາະ ຄືຄລິກໄປທີ່ນຳເບີ 1 ນີ້ເນາະ ກົດປຸ່ມ Delete Delete ລຶບອອກໄປ. ຕົວນີ້ກໍລຶບອອກໄປເນາະ ຂໍ້ມູນເຮົາບໍ່ຕ້ອງການ. ຂະຫຍາຍ ຂະຫຍາຍຕົວຕາລາງນີ້ ໃຫ້ມັນເຫັນເນື້ອໃນຄົບທຸກອັນເນາະ ນີ້ຖືວ່າຄົບ. ຫຼັງຈາກໄດ້ໄຟລ໌ດັ່ງກ່າວນີ້ແລ້ວ ເຮົາກໍມາປິ່ນອອກຕາມຈຳນວນຄົນພາຍໃນກຸ່ມເນາະ. ນີ້ມີຫ້າທ່ານ ກໍປິ່ນອອກຫ້າໃບເນາະ. ມີຫ້າທ່ານກໍປິ່ນອອກຫ້າໃບ ແລ້ວກໍໄປຢາຍຄົນໃນກຸ່ມ ກຸ່ມນີ້ນີ້ເນາະ ລົງຄະແນນເນາະ. ຫຼັງຈາກລົງຄະແນນແລ້ວ ເຮົາກໍເອົາບັດລົງຄະແນນ ເກັບບັດລົງຄະແນນກັບຄືນມາ ເຮົາກໍມາໝາຍເລກ ເລກໃສ່ເນາະ ແຕ່ລະໃບເນາະ ເພື່ອເຮົາຈະເກັບໄວ້ເປັນຫຼັກຖານເນາະ. ຄືໃບທີໜຶ່ງ ເຮົາກໍໝາຍເລກ 1 ເນາະ ເຮົາຢາກເກັບມາ ຈາກເພິ່ນລົງຄະແນນແລ້ວ ເກັບມາກໍໝາຍເລກ 1 ຈົນຈຳໝາຍເລກສຸດທ້າຍ ຢູ່ໃນຕົວຢ່າງນີ້ກໍຄືໝາຍເລກ 5. ນີ້ເນາະ ສຳລັບການສ້າງບັດລົງຄະແນນ.